ທ່ານຜູ້ຊົມທີ່ເຄົາລົບ, ຕໍ່ກັບການປັບປຸງກົງຈັກການຈັດຕັ້ງ, ພັກເຮົາໄດ້ມີທິດຊີ້ນຳໃນມະຕິ 5 ສະໄໝທີ 5 ເພື່ອເຮັດໃຫ້ກົງຈັກການຈັດຕັ້ງມີຄວາມກະທັດຮັດ, ສົມເຫດສົມຜົນ ແລະ ມີຄຸນນະພາບ. ລາຍລະອຽດຕິດຕາມໄດ້ໃນ 70 ປີໃຕ້ຮົ່ມທຸງພັກ, ເຊິ່ງໃນມື້ນີ້ຈະນຳສະເໜີມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງຕອນທີ 2. ນັບແຕ່ກອງປະຊຸມໃຫຍ່ຄັ້ງທີ 5 ຂອງພັກເປັນຕົ້ນມາ, ໂດຍສະເພາະມະຕິ 5 ສະໄໝທີ 5 ໄດ້ມີທິດຊີ້ນຳປັບປຸງກົງຈັກຂອງທຸກຂັ້ນ, ທຸກຂະແໜງການໃຫ້ກະທັດຮັດ, ສົມເຫດສົມຜົນ ແລະ ເອົາຄຸນນະພາບເປັນຕົ້ນຕໍ. ຜ່ານການປັບປຸງຕົວຈິງດ້ວຍການຍຸບໂຮມກະຊວງ, ອົງການ, ບັນດາກົມ ແລະ ພະແນກເຂົ້າກັນໄປມາຫຼາຍເທື່ອ, ແຕ່ສິ່ງທີ່ສຳຄັນແມ່ນກົງຈັກຊ່ວຍວຽກຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນມີລັກສະນະເພີ່ມຂຶ້ນ. ມາເຖິງປັດຈຸບັນຍັງບໍ່ທັນມີການຫັນປ່ຽນພໍເທົ່າໃດ. ກົງຈັກຍັງໃຫຍ່ໂຕ, ບໍ່ເປັນໄປຕາມທິດກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ, ລົງລຽນ, ມີປະສິດທິພາບ ແລະ ເຂັ້ມແຂງໄດ້ຢ່າງແທ້ຈິງ. ຮອດປີ 2024 ກົງຈັກການຈັດຕັ້ງຢູ່ຂັ້ນສູນກາງມີທັງໝົດ 47 ພາກສ່ວນ, ນັບທັງອົງການຂອງພັກ, ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ມີຈຳນວນກົມ 456 ກົມ ແລະ ມີພະແນກຂຶ້ນກັບກົມຈຳນວນ 2,222 ພະແນກ. ທີ່ຕັ້ງພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງກະຊວງ, ອົງການຂັ້ນສູນກາງ ແລະ ຂະແໜງການທ້ອງຖິ່ນຈຳນວນໜຶ່ງ ບໍ່ທັນຈະແຈ້ງ, ຊັດເຈນ, ຍັງຊ້ຳຊ້ອນກ້າວກ່າຍກັນ, ບາງວຽກຫຼາຍພາກສ່ວນຊີ້ນຳ, ຫຼາຍພາກສ່ວນເຮັດ, ຂະນະທີ່ບາງວຽກບໍ່ມີໃຜເຮັດ, ເມື່ອເກີດບັນຫາຂຶ້ນກໍໂຍນຄວາມຮັບຜິດຊອບໃຫ້ກັນ. ການປະຕິບັດພາລະບົດບາດຄຸ້ມຄອງມະຫາພາກຂອງບັນດາກະຊວງ, ອົງການຂັ້ນສູນກາງ ກໍຄືຂະແໜງການທ້ອງຖິ່ນຫຼາຍດ້ານ ໄດ້ມີການກຳນົດອອກມາເປັນນິຕິກຳທີ່ຈະແຈ້ງແລ້ວ, ແຕ່ຕົວຈິງຍັງເຮັດບໍ່ທັນໄດ້, ຍັງມີການອຸ້ມວຽກ, ສ້າງຊ່ອງວ່າງ, ຫາຜົນປະໂຫຍດສ່ວນຕົວ, ພັກພວກ, ກຸ່ມກ້ອນ, ກົນໄກ, ແບບແຜນວິທີເຮັດວຽກບໍ່ທັນຮັດກຸມ, ຫຼາຍຂັ້ນຂອດ, ຫຼາຍຂັ້ນຕອນ, ການປະສານງານແກ້ໄຂບັນຫາບໍ່ທັນວ່ອງໄວ ແລະ ທັນການ, ການບໍລິຫານລັດຕາມທິດຫັນເປັນທັນສະໄໝ, ແຕ່ລະວຽກງານຍັງຊັກຊ້າ, ເຊິ່ງໄດ້ສ້າງຄວາມຊະງັກຊັກຊ້າໃຫ້ແກ່ວຽກງານຂອງລັດຖະບານ. ຄວາມບໍ່ມີປະສິດທິພາບໃນການຄຸ້ມຄອງ, ບໍລິຫານ, ສ້າງຄວາມຫຍຸ້ງຍາກໃຫ້ແກ່ສັງຄົມໃນການເຄື່ອນໄຫວດຳເນີນການຜະລິດທຸລະກິດຂອງປະຊາຊົນ, ຜູ້ປະກອບການ, ນັກລົງທຶນ ໃນການຂໍອະນຸມັດຕ່າງໆ, ເປັນເຫດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືກຈັດລຳດັບຄວາມສະດວກໃນການຂໍອະນຸມັດດຳເນີນທຸລະກິດ ຢູ່ລຳດັບນັບມື້ນັບຕ່ຳລົງ ຖ້າທຽບໃສ່ປະເທດຕ່າງໆໃນໂລກ. ຈາກສະພາບການຄືດັ່ງກ່າວ, ຈຶ່ງບໍ່ສາມາດປັບປຸງ ຫຼື ກ້າວສູ່ການປະຕິຮູບນະໂຍບາຍຂອງລະບອບເງິນເດືອນ, ເງິນອຸດໜູນ, ນະໂຍບາຍຂອງພະນັກງານລັດຖະກອນໃຫ້ແທດເໝາະ, ສົມເຫດສົມຜົນກັບລະດັບການຂະຫຍາຍຕົວຂອງການພັດທະນາ ແລະ ຄ່າຄອງຊີບໄດ້ເທື່ອ. ຈຶ່ງສົ່ງຜົນກະທົບເກີດມີກໍລະນີຄຸນນະພາບ ແລະ ປະສິດທິຜົນຂອງວຽກງານຍັງຕ່ຳ, ການສະເລ່ຍເກື້ອກູນສູງ, ຈຶ່ງບໍ່ສາມາດສ້າງແຮງຈູງໃຈ ແລະ ກະຕຸກຊຸກຍູ້ຄວາມຕັ້ງໜ້າຫ້າວຫັນຕໍ່ການປະຕິບັດໜ້າທີ່, ບໍ່ສົ່ງເສີມໄດ້ຜູ້ທີ່ມີຫົວຄິດປະດິດສ້າງ, ຜູ້ເຮັດວຽກດີ, ເຮັດວຽກເກັ່ງຂອງພະນັກງານລັດຖະກອນໄດ້ເທົ່າທີ່ຄວນ. ຍິ່ງໄປກວ່ານັ້ນ, ກໍເກີດມີຊ່ອງວ່າງສວຍໃຊ້ໜ້າທີ່ຕຳແໜ່ງ, ສວຍໃຊ້ຊ່ອງວ່າງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ, ສ້າງກຸ່ມກ້ອນທີ່ບໍ່ຊອບທຳ, ເກີດມີການປຽບທຽບຊັ່ງຊາ, ລະແວງສົງໄສກັນ ລະຫວ່າງຂະແໜງການກັບຂະແໜງການ ແລະ ລະຫວ່າງກຸ່ມຂົງເຂດນີ້ກັບຂົງເຂດອື່ນ. ເຊິ່ງໄດ້ເກີດຂຶ້ນ ແລະ ກຳລັງເກີດຂຶ້ນຢ່າງແຜ່ຫຼາຍ. ບົນພື້ນຖານສະພາບດັ່ງກ່າວ ແລະ ໂດຍປະຕິບັດຕາມນະໂຍບາຍທີ່ວາງອອກໃນກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກ່ຽວກັບການປັບປຸງກົງຈັກການຈັດຕັ້ງ, ກົງຈັກ ແລະ ກົນໄກເຄື່ອນໄຫວຂອງບັນດາອົງການອຳນາດລັດໃຫ້ເຂັ້ມແຂງ ແລະ ມີປະສິດທິພາບ, ແກ້ໄຂສະພາບຊ້ຳຊ້ອນທາງດ້ານພາລະບົດບາດ, ກຳນົດສາຍໃຍການຈັດຕັ້ງທີ່ຈະແຈ້ງ, ຮັດກຸມ, ເຮັດໃຫ້ຂະໜາດກົງຈັກບໍ່ໃຫຍ່ໂຕ, ຫັນເປັນທັນສະໄໝເພື່ອຍົກສູງປະສິດທິຜົນວຽກງານ, ເຮັດໃຫ້ຖັນແຖວລັດຖະກອນມີຈຳນວນໜ້ອຍລົງ, ແຕ່ຄຸນນະພາບວຽກເພີ່ມຂຶ້ນ, ປະຢັດໄດ້ຄ່າໃຊ້ຈ່າຍງົບປະມານ ແລະ ດຸ່ນດ່ຽງງົບປະມານເຂົ້າສູ່ການພັດທະນາ, ລຶບລ້າງຄວາມທຸກຍາກໃຫ້ຫຼາຍຂຶ້ນ ແລະ ອື່ນໆ. ເພື່ອຮັບປະກັນໃຫ້ແກ່ກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມ, ຍົກສູງປະສິດທິພາບຂອງການນຳພາຊີ້ນຳ ແລະ ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໃນເງື່ອນໄຂໃໝ່, ເພີ່ມທະວີຄວາມເຂັ້ມງວດ ແລະ ຄວາມຮັບຜິດຊອບຂອງພະນັກງານລັດຖະກອນໃຫ້ສູງຂຶ້ນ, ຕາມທິດຫັນປ່ຽນໄປສູ່ປະສິດທິພາບ ແລະ ສະມັດຕະພາບຂອງການບໍລິຫານ, ຈຶ່ງມີຄວາມຈຳເປັນຕ້ອງໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງ, ຫຼຸດຜ່ອນຂອດຂັ້ນ, ເອົາວຽກທີ່ຄ້າຍຄືກັນໂຮມເຂົ້າກັນ, ບໍ່ໃຫ້ຊ້ຳຊ້ອນກ້າວກ່າຍກັນ, ເຮັດໃຫ້ການນຳພາຊີ້ນຳ, ການບໍລິຫານຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນວ່ອງໄວຂຶ້ນກວ່າເກົ່າ, ນຳໃຊ້ງົບປະມານໃຫ້ມີປະສິດທິຜົນກວ່າເກົ່າ, ສ້າງເງື່ອນໄຂຄວາມສາມາດໃນການຍົກລະດັບເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຂອງພະນັກງານລັດຖະກອນໃຫ້ສົມເຫດສົມຜົນ ແລະ ກ້າວສູ່ຄວາມສາມາດປະຕິຮູບລະບອບເງິນເດືອນຢູ່ປະເທດເຮົາໃນຕໍ່ໜ້າໃຫ້ເປັນຮູບປະທຳ.